ບ້ານນາໂພ ເມືອງຄົງເຊໂດນ ແຂວງສາລະວັນ. ສະບາຍດີຕອນເຊົ້າ. ຕອນນີ້ຂ້ອຍຢູ່ທີ່ເມືອງຄົງເຊໂດນ ແຂວງສາລະວັນ ວັນທີ 5 ເດືອນເມສາ ປີ 2026. ຊ່ວງນີ້ໃກ້ຊິຮອດປີໃໝ່ແລ້ວພີ່ນ້ອງ. ໂອ້ຍ ດອກຄູນບານບານ. ຕອນນີ້ເຮົາຢູ່ທີ່ບ້ານນາໂພເນາະ ຫຼືວ່າບ້ານດອນກະດຽນ. ແຕ່ກ່ອນຊື່ບ້ານດອນກະດຽນ ດຽວນີ້ປ່ຽນມາໃສ່ບ້ານນາໂພ. ມື້ນີ້ເຮົາຊິພາເລາະຈາກຈຸດນີ້ເຂົ້າໄປໃນເມືອງຄົງເຊໂດນ ປັດຈຸບັນລ່າສຸດນີ້ເປັນຈັ່ງໃດ? ຝາກທຸກຄົນຕິດຕາມຮັບຊົມບັນຍາກາດຍາວໆໄປນຳກັນເລີຍເດີ. ບັນຍາກາດຕອນເຊົ້າມື້ນີ້ອາກາດດີໆ ພີ່ນ້ອງເອີຍ ເຢັນໆ ເມືອງຄົງກໍໄດ້. ແຕ່ວ່າຕອນສວຍໆມາແລ້ວ ໂອ້ຍ ບັນຍາກາດບໍ່ຢາກໃຫ້ເວົ້າເລີຍ ຮ້ອນເອົາອີ່ຫຼີອີ່ຫຼໍ. ນີ້ຄືໂຮງຮຽນປະຖົມສົມບູນນາໂພເນາະ. ນາໂພ ຫຼືວ່າດອນກະດຽນ ປັດຈຸບັນເປັນຈັ່ງຊີ້ແລ້ວເດີພີ່ນ້ອງ. ໂອ້ ມີພະອົງໃຫຍ່ເນາະ ມີພະອົງໃຫຍ່ ວັດເພິ່ນໃຫຍ່ເຕີບໄດ໋ ວັດກໍໄດ້. ເສັ້ນທາງນີ້ມຸ່ງໜ້າໄປນະຄອນປາກເຊ 70 ກິໂລແມັດ. ມາເບິ່ງນຳກັນ ເມືອງຄົງເຊໂດນປັດຈຸບັນນີ້ເປັນຈັ່ງໃດ. ຂ້ອຍເຊື່ອວ່າຫຼາຍໆຄົນກໍຢາກເຫັນເມືອງຄົງ ເພາະວ່າເມືອງຄົງນີ້ກໍຫຼາຍຄົນໄດ໋ທີ່ວ່າຈາກບ້ານຈາກເຮືອນໄປໄກ ຢູ່ຕ່າງປະເທດກໍມີ ຢູ່ອັນນັ້ນໄທກໍມີເນາະ ໄປຂາຍແຮງງານຫຼາຍນະ. ແຖວເຂດບໍລິເວນເຂດນີ້ເພິ່ນກໍໄປ ສ່ວນຫຼາຍໄປທຳງານຢູ່ໄທຫັ້ນແຫຼະເນາະ ເພາະວ່າແຖວນີ້ເພິ່ນກໍເຮັດໄຮ່ເຮັດນານະ. ຍາມແລ້ງກໍບໍ່ຄ່ອຍມີອີ່ຫຍັງດອກ ບາງຄົນໄດ້ໄປເຮັດວຽກຢູ່ໄທ ແລ້ວກໍກັບມາບ້ານເຮົາກໍສ້າງສາຢູ່ບ້ານເຮົາກໍເປັນເສຍເປັນເຮຍໄດ໋ ບາງຄົນກໍໄດ້ເນາະ. ເອົາ ອັນນີ້ຄືບັນຍາກາດເດີ ໃກ້ຊິຮອດປີໃໝ່ລາວແລ້ວພີ່ນ້ອງ. ໂອ້ຍ ບັນຍາກາດ ຫຼາຍຄົນກໍຢາກມາບ້ານໄດ໋ຊ່ວງນີ້ ວາງແຜນເດີນທາງມາບ້ານເນາະ. ແຕ່ວ່າປັດຈຸບັນຄ່າຄອງຊີບນີ້ຕິເນາະ ໂດຍສະເພາະແມ່ນນ້ຳມັນລົດເຮົານີ້ແພງອີ່ຫຼີ. ມື້ນີ້ກໍປ້ຳນ້ຳມັນກໍຄືວ່າປິດອີກໄດ໋ ປຕທ ນີ້. ໂອ້ ຊ່ວງນີ້ລົດບໍ່ຄ່ອຍທ່ຽວຫຼາຍພີ່ນ້ອງ ອາດຈະເປັນກ່ຽວກັບນ້ຳມັນແດ່ບໍ່. ຕອນນີ້ຕາເວັນກຳລັງຂຶ້ນເນາະ ທົ່ງນາບ້ານນາໂພພີ່ນ້ອງ. ເຫັນແລ້ວກໍຄິດຫວນອະດີດພີ່ນ້ອງເອີຍ. ເມືອງຄົງນີ້ກໍໄດ້ ບັນຍາກາດບາງບ່ອນກໍຍັງຄືເກົ່າເນາະ ທັນໄດ້ປ່ຽນ ທົ່ງໄຮ່ທົ່ງນາ. ຈັກໜ້ອຍວິນສົງການແລ້ວກໍກຽມແລ້ວ ຕົກກ້າ ດຳນາ. ບັນຍາກາດຊາຍພູຄົງທາງດ້ານຂ້າງເຮົານີ້ AH 11 ຖະໜົນເລກທາງເລກທີ 13 ໃຕ້. ປ້ຳນ້ຳມັນນີ້ກໍປິດອີກແລ້ວ. ໂອ້ຍ ຍາມເຊົ້ານີ້ຈັ່ງໃດເນາະ ປິດ ບໍ່ໄດ້ເປີດ. ແຕ່ວ່າປ້ຳນີ້ເປີດຮອດກາງຄືນໄດ໋ນີ້ ຄັນເປີດບໍລິການນີ້ 22 ໂມງ 10 ໂມງເນາະ 10 ໂມງກາງຄືນ. ອໍ ເຮືອນຫຼັງນີ້ພີ່ນ້ອງເອີຍ ອໍ ຢູ່ນາປົງ ອັນນີ້ບ້ານນາປົງເດ້ນີ້. ມີຄະລືຫາດສຸດຫຼູພີ່ນ້ອງ. ໂອ້ ໜ້າບ້ານນີ້ຈັກແມັດເດ້ ບໍ່ແມ່ນໄດ້ເປັນ 100 ກວ່າແມັດພຸ້ນບໍ? ອໍ ໃຫຍ່ອີ່ຫຼີພີ່ນ້ອງເອີຍ ຄະລືຫາດສຸດຫຼູ ແບບວັງເລີຍເນາະ. ມູນຄ່າບໍ່ແມ່ນຈັກເທົ່າໃດຕື້ພຸ້ນວະ ເທົ່າໃດຮ້ອຍລ້ານບາດພຸ້ນບໍ່ຈັກພີ່ນ້ອງເອີຍ. ໂອ້ ໃຫຍ່ໆ ຈຸດນີ້ຊິມີວັດສະດຸກໍ່ສ້າງ ຮ້ານຊານໄຊ ມີ ປຕທ ດິນໃຫ້ເຊົ່າພີ່ນ້ອງ ຢູ່ຈຸດນີ້ ດິນໃຫ້ເຊົ່າ. ຄົງເຊໂດນ ເມືອງຄົງເຊໂດນພີ່ນ້ອງ. ລົດບັນທຸກແກ່ມັນເດ້ນີ້. ຈຸດນີ້ຈະມີ ປຕທ ມີ ປຕທ ພີ່ນ້ອງເອີຍ. ປ້ຳນ້ຳມັນຢູ່ສາລະວັນເຮົານີ້ ປຕທ ມີຢູ່ສອງແຫ່ງບໍ? ຕາມທີ່ເຫັນນີ້ຄືຢູ່ນາປົງກັບຢູ່ສາລະວັນ. ບໍ່ຮູ້ວ່າເມືອງອື່ນມີຫຼືບໍ່? ສະເພາະແຂວງສາລະວັນນີ້ເດ້ ປິດອີກ ປຕທ ກໍໄດ້. ປ້ຳນ້ຳມັນພົງສະຫວັນ. ໂອ້ ພີ່ນ້ອງເອີຍ ເຮັດຈັ່ງໃດນໍ? ນະຄອນປາກເຊ 70 ກິໂລແມັດ ຊື່ຕົງ ລ້ຽວຊ້າຍ ສາລະວັນ 70 ຄືກັນ. ນີ້ ມາຈຸດນີ້ຈະເປັນບ້ານນາປົງ ທາງນັ້ນຈະເປັນພູບ້ານນາປົງ ພີ່ນ້ອງ. ມີພະເດ້ ພະໃຫຍ່ຢູ່ ບ້ານນາປົງ ທາງເຂົ້າສາລະວັນ. ສາມແຍກຈຸດນີ້ຈະເປັນທາງຕັດໃໝ່ 70 ກິໂລແມັດ ພີ່ນ້ອງ ເຂົ້າໄປເທດສະບານແຂວງສາລະວັນ. ໂອ້ຍ ໂອ້ ລົດເມ ລົດເມກຳລັງມາແຕ່ວຽງ ວຽງຈັນປາກເຊ. ຕອນນີ້ 6 ໂມງ ພໍດີມາຮອດນາປົງ. ໂອ້ ຄືວ່າຂິວແທ້ ຕີນລົດ. ແມ່ນຄາດໄໝບໍ່? ມາຂາຍນ້ຳມັນເປັນຫຼອດ ພີ່ນ້ອງເອີຍ. ຈຸດນີ້ຈະເປັນຈຸດພັກລົດໂດຍສານເນາະ ຈຸດແວ່ຂອງຜູ້ໂດຍສານ. VIP ວຽງຈັນປາກເຊ ມາແຕ່ວານນີ້ພຸ້ນເດ້. ໂຮງຮຽນ ມຕ ນາປົງ. ໂອ້ ຢາງແຕກເດ້ນີ້ ລົດນີ້ແມ່ນບໍ່? ແມ່ນອີ່ຫຼີ ຢາງແຕກເລີຍນີ້ ເປັນຂຸຍຢາງອອກມານີ້. ໂອ້ ເປັນຂຸຍຢາງອອກມາເລີຍພີ່ນ້ອງ. ບ້ານນາປົງ ຍາມເຊົ້າ. ນີ້ ລະຫວ່າງສອງຟາກທາງເພິ່ນກໍຊິຂາຍປີ້ງໄກ່ ຍາມເຊົ້າໆ ເປີດຂາຍຕະຫຼອດ 24 ຊົ່ວໂມງໄດ໋ຈຸດນີ້ພີ່ນ້ອງ. ນີ້ ປີ້ງໄກ່ນາປົງ ແຊບໆ ແຊບໆ ນາປົງ ເມືອງໂຂງເຊໂດນ ປີ້ງໄກ່ລາດ. ເປັນຊື່ລືນາມເລີຍບ້ານນີ້ ເປັນເອກະລັກຂອງແຂວງສາລະວັນເລີຍ. ເຮັດຂາຍມາອາຍຸຫຼາຍຮ້ອຍປີ ສູດດັ້ງເດີມ. ທາງເຂົ້າແຂວງສາລະວັນ ຈຸດນີ້ຈະເປັນທາງເກົ່າເນາະ ທາງບໍ່ໜ້າຈະເປັນທາງໃໝ່ທີ່ເຮົາຖ່າຍອອກມາ. ນີ້ ຫຼາຍຄົນເນາະ ຊິເດີນທາງມາແຕ່ນະຄອນຫຼວງວຽງຈັນ ຊິໄປປາກເຊ ກໍຕ້ອງໄດ້ແວ່ພັກຜ່ອນກິນເຂົ້າຢູ່ຈຸດນີ້. ນັກທ່ອງທ່ຽວ ຫຼືວ່ານັກເດີນທາງຫຼາຍໆທ່ານ ມັກມາແວ່ກິນເຂົ້າ ແລ້ວກໍມຸ່ງໜ້າຕໍ່ໄປປາກເຊ. ຍາມເຊົ້າໆ ກໍຊິເຫັນອ້າຍຈົວເພິ່ນມາໃສ່ບາດ ໃສ່ບິນທະບາດ ພີ່ນ້ອງເອີຍ. ນີ້ ນີ້ ທີ່ນີ້ຂາຍປາ ດອກຄູນເຫຼືອງງາມ ເຫຼືອງງາມອຳລາມ. ໂອ້ ມື້ນີ້ບໍ່ມີນ້ຳມັນພີ່ນ້ອງເອີຍ. ເຮັດໃດບາດນີ້ຊິມີນ້ຳມັນລົດເມືອເລົ້າງາມບາດນີ້. ມາກວ້າງມາໄກມື້ນີ້ ມາຮອດນາປົງ. ຄືນນີ້ກໍມານອນຢູ່ເຮືອນນ້າບ່າວເນາະ ບໍ່ໄດ້ຖ່າຍຄລິບເບິ່ງ. ຮ້ານລູກສາວຫຼ້າ. ໂອ້ ຮ້ານດັງໄດ໋ຕະກີ້ຮ້ານນີ້ ດຽວນີ້ກໍຍັງດັງຢູ່ບໍ? ມີເດີ່ນຫຍ້າທຽມບໍ ດອກຄູນເຫຼືອງເຕັມຕົ້ນເລີຍ. ບັນຍາກາດສາຍພູຄົງ. ໂອ້ ບ່ອນນີ້ເປັນເດີ່ນໂລ່ງ ຕົ້ນໄມ້ເກົ່າໆ ເກົ່າໆ ກໍຍັງມີຢູ່ເນາະ ດຽວນີ້ ຕາມໄຮ່ຕາມນາ. PV Oil ປ້ຳນ້ຳມັນຈຸດນີ້ ຫຼາຍປ້ຳຢູ່ໃນເມືອງຄົງທີ່ເຄີຍເປັນປ້ຳນ້ຳມັນເກົ່າ ກໍປິດກິດຈະການໄປນຳແລ້ວພີ່ນ້ອງ. ອັນນີ້ປ້ຳນ້ຳມັນເກົ່າເດ້ນີ້. ວັດບ້ານຫຍັງນໍ? ໂຮງເລື່ອຍມີໄຊເດ້ ໂຕນີ້ຕິເປັນໂຮງເລື່ອຍຕະກີ້ເນາະ. ຈຸດນີ້ນະ ຕ້ອງການຂາຍດິນ ຕະກີ້ມີໂຮງເລື່ອຍເດ້ ບ້ານ ໃສ່ຊື່ວ່າໂຮງເລື່ອຍມີໄຊ. ຄົງເຊໂດນທີ່ຮັກ. ງົວ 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 ງົວ. ວົວ. ບັນຍາກາດຍາມເຊົ້າໆນີ້ ອາກາດກໍດີຄືກັນເດີ ເມືອງຄົງກໍໄດ້. ພູຄົງເຊໂດນພີ່ນ້ອງ ໂອ້ ເຫັນແລ້ວກໍຄິດຮອດ ຄິດຮອດອະດີດທີ່ຜ່ານມາເນາະ ເພາະວ່າພາບແບບນີ້ມັນເຮັດໃຫ້ເຮົາຮູ້ສຶກວ່າຫວນຄືນອະດີດໄປຫຼາຍເຕີບແລ້ວ ແບບພາບເກົ່າໆ ແບບຍັງຄົງເດີມຢູ່. ດຽວຟາກມາເບື້ອງນີ້ກໍເປັນໄຮ່ນາ ທົ່ງນາຕາກ້າ ພໍ່ແມ່ປະຊາຊົນ. ອັນນີ້ກໍຊິເປັນປ້າຍໂຮງເລື່ອຍມີໄຊ ບ້ານໂຮງເລື່ອຍມີໄຊ. ມີຮ້ານຄາຣາໂອເກະນຳເດ້ພີ່ນ້ອງ. ສາຍປາຕີ. ປະໂທ ດອກຄູນ ຈະແມ່ນບານງາມອີ່ຫຼີ ເຕັມຕົ້ນເລີຍພີ່ນ້ອງ. ໂອ້ ມຸມນີ້ເຫັນພູຄົງໄດ້ຢ່າງຊັດເຈນເລີຍ. ຄົງເຊໂດນທີ່ຮັກ. ໂຮງແຮມເປີດໃໝ່ຕິນີ້ເນາະ. ບໍລິເວນຈຸດນີ້ຈະເປັນສຳນັກງານປົກຄອງຂອງເມືອງຄົງເນາະ. ບ່ອນເຮັດວຽກຂ້າລາຊະການ. ດຽວຈະບໍ່ຖ່າຍຫຼາຍເນາະ. ຫ້ອງວ່າການເມືອງຄົງເຊໂດນ ນີ້ຈຸດນີ້. ໂອ້ ຕົ້ນໄມ້ເພິ່ນປູກງາມເລີຍ ແຄມທາງ ສະຫຼັບກັບຕົ້ນຄູນ ດອກສີບົວ. ເຂົ້າໄປເມືອງຄົງນີ້ໄກເຕີບເດ້ ແມ່ນ 4-5 ຫຼັກພຸ້ນບໍ່? ບ້ານໂນນດິນແດງບໍ່ ເອີ້ນບ້ານ ຫຼືວ່າກາຍແລ້ວເນາະ. ໂຮງເລື່ອຍມີໄຊ ໂຮງເລື່ອຍມີໄຊກັບໂນນດິນແດງອັນດຽວກັນບໍ່? ບໍ່ຈື່. ຄົງເຊໂດນທີ່ຮັກ. ວ້າວ ພີ່ນ້ອງ. ບ້ານວັງການຮຸ່ງ ຈຸດນີ້. ວັງການຮຸ່ງ. ບ້ານວັງການຮຸ່ງເນາະ ທາງເຂົ້າວັງການຮຸ່ງ. ດຽວນີ້ເມືອງຄົງນີ້ກໍພັດທະນາຫຼາຍເດ້. ໝູ່ບ້ານແຕ່ລະບ້ານນີ້ປູຄອນກຣີດເກືອບວ່າຢາກເບິດທຸກໝູ່ບ້ານເລີຍ. ໂອ້ ປ້ຳນ້ຳມັນນີ້ກໍປິດ. ເຮັດໃດບາດນີ້ ຊິໄດ້ໃຊ້ບາດນີ້? ມື້ວານນີ້ເຫັນເປີດຢູ່. ໂອ້ຍ ຮຽບຮ້ອຍເລີຍ. ໄດ້ຈູງລົດແທ້ໆມື້ນີ້. ໃສ່ມາແຕ່ລາວງາມພຸ້ນແຫຼະ. ນີ້ເປີດຢູ່ ເປີດຢູ່. ອ້າວ ເປີດຢູ່ ແຕ່ວ່າປິດ ຍັງບໍ່ທັນໄດ້ໃຊ້. ເຈົ້າຂອງປ້ຳບໍ່ທັນຕື່ນ. ເອົາ ຕອນນີ້ເຮົາເດີນທາງມາຮອດເມືອງຄົງແລ້ວບາດນີ້ ເທດສະບານເມືອງຄົງແລ້ວເນາະ. ບໍລິເວນເຂດນີ້ແຕ່ກ່ອນໂລ່ງເດ້ ເປັນໂລ່ງໆ ດິນກໍສູງເດ້ແຕ່ກີ້ທາງ. ບັດດຽວນີ້ຮູ້ສຶກວ່າທາງຕ່ຳ ຍ້ອນວ່າເຂົາເຈົ້າຖົມພື້ນທີ່ດິນຂຶ້ນມາພຽງກັບທາງເນາະ. ໂຮງແຮມມີໄຊ ບຸນມີໄຊເດ້. ແຕ່ກີ້ນີ້ເປັນເຮືອນຂອງພີ່ນ້ອງບ່າວຕິງຢູ່ຈຸດນີ້ເດ້. ດຽວນີ້ເປັນທະນາຄານພັດທະນາ. ແຕ່ກ່ອນບ່ອນນີ້ມັນເປັນຫຼຸບລົງໄປໄດ໋ ບ່ອນນີ້ເປັນຫຼຸບລົງໄປ ບໍ່ໄດ້ພຽງຄືຈັ່ງຊີ້ໄດ໋. ທາງນີ້ສູງເດ້. ດຽວນີ້ເຮັດເປັນທະນາຄານໃສ່ແລ້ວ. ໂອ້ ເຫັນແລ້ວກໍຄິດຮອດບັນຍາກາດພີ່ນ້ອງເອີຍ. ຄົງເຊໂດນ ບ້ານຄົງນະຄອນ. ໂອ້ ທາງນີ້ເນາະ ບ້ານຄົງນະຄອນ ບ້ານຄົງນະຄອນ. ໂອ້ ພີ່ນ້ອງນະ ອັນນີ້ຄືເສັ້ນທາງ ດຽວເຮົາຊິຂ້າມໄປທາງ ນີ້ຄືເສັ້ນທາງຕັດໃໝ່ເຂົ້າໄປສູ່ບ້ານປາກເຊືອກເນາະ ບ້ານປາກເຊືອກ ເຊື່ອມຕໍ່ກັບຂົວໃໝ່ ຂ້າມນ້ຳເຊໂດນ ຂ້າມໄປຍັງບ້ານບົວລະພາ ເປັນຂົວໃໝ່ພີ່ນ້ອງເອີຍ. ນີ້ເພິ່ນຕັດໃໝ່ ຖົມນາເຂົ້າໄປ. ໂອ້ ບາດນີ້ຫຼາຍຄົນຊິເດີນທາງເຫຼົ່າງາມ ເມືອງໂຂງເຫຼົ່າງາມ ຊິໄດ້ໃຊ້ເສັ້ນທາງນີ້ແຫຼະບາດນີ້ ເຊື່ອມຕໍ່ກັບເສັ້ນທາງເລກທີ 13 ຢູ່ບໍລິເວນບ້ານຄົງນະຄອນພີ່ນ້ອງເນາະ ບ້ານຄົງນະຄອນ. ຄັກພີ່ນ້ອງເອີຍ. ໄປພີ່ນ້ອງ ດຽວເຮົາຂີ່ລົດພາມາແວະຊົມເບິ່ງເນາະ ຢູ່ຈຸດນີ້ ກັບເຂົ້າໄປພຸ້ນແຫຼະ ແຖວຕະຫຼາດພຸ້ນແຫຼະ. ໂອ້ ເຊື່ອມຕໍ່ໃສ່ກັບເສັ້ນທາງເລກທີ 13 ຈຶກເລີຍ. ຈຸດນີ້ຈະມີດ່ານຕຳຫຼວດເດີພີ່ນ້ອງ. ບ້ານນາແພງໃຫຍ່ 1 ກິໂລແມັດເຂົ້າໄປ. ໂອ້ ບ້ານນາແພງນີ້ເຂົ້າໄປນີ້ຈະເລີນເດ້ພີ່ນ້ອງເອີຍ. ງົດງາມອີ່ຫຼີບ້ານນາແພງນີ້ ເຂົ້າໄປດ້ານໃນສຸດຍອດ. ນີ້ຄືໂຮງຮຽນ ມ.ປາຍເມືອງໂຂງ ໂຮງຮຽນເກົ່າ ເສັ້ນທາງເຂົ້າບ້ານຕານປ່ຽວ ປູຢາງເດີພີ່ນ້ອງ. ບັນຍາກາດໂຮງຮຽນ ມ.ປາຍເມືອງໂຂງເຊໂດນ ໂຕທາງໜ້ານີ້ເປັນຫຼັງເກົ່າ ເກົ່າອີ່ຫຼີຫຼໍເດ້ ຕັ້ງແຕ່ລຸ້ນແມ່ພຸ້ນແຫຼະຮຽນກໍໄດ້ ປັດຈຸບັນຍັງມີເຫັນຢູ່ ໂຮງຮຽນເກົ່າໂຂງເຊໂດນ. ບໍລິເວນເຂດນີ້ກໍເປັນແບບມີຮ້ານຄ້າເນາະ. ອໍ ນ້ຳຖ້ວມຕິແຖວນີ້ຕອນນັ້ນ ຖ້ວມເດ້ແຖວນີ້ ບ້ານຄົງຄຸ້ມຫ້າ. ແຕ່ກ່ອນຈັກຊື່ບ້ານອີ່ຫຍັງເນາະ ບ້ານຄົງຄຸ້ມຫ້ານີ້ ທີ່ເພິ່ນປ່ຽນຊື່ໃໝ່ນະ. ບໍລິເວນເຂດນີ້ຈະເປັນໂຮງໝໍເມືອງໂຂງໃຫຍ່ເດ້ ໝໍເມືອງໂຂງເຊໂດນ. ລູກຊາຍບ່າວຕິ່ງມາເກີດກໍມາເກີດຢູ່ນີ້ແຫຼະ ເພາະວ່າຄອບຄົວບ່າວຕິ່ງເປັນຄົນເມືອງໂຂງ ຄອບຄົວທາງເມຍເນາະ ໂຂງເຊໂດນ. ເມືອງໂຂງເຊໂດນ ເຂົ້າໄປ 1 ກິໂລແມັດ ນະຄອນປາກເຊ 64. ແທ້ຈິງເມືອງໂຂງແທ້ໆ ເຂົ້າໄປທາງພຸ້ນໃດ ແຄມເຊ ລ້ຽວຊ້າຍເຂົ້າໄປຢູ່ຈຸດນີ້ ບໍລິເວນຕະຫຼາດ ເຂົ້າໄປນັ້ນຈະເປັນສຳນັກງານປົກຄອງຫຍັງ ແຕ່ກ່ອນຢູ່ຫັ້ນເບິດເດ້. ໂຂງເຊໂດນ ເຫັນບໍ່ ເພິ່ນລ້ຽວຊ້າຍ 1 ກິໂລແມັດ. ຈຸດນີ້ຈະເປັນຈຸດໜາແໜ້ນນະພີ່ນ້ອງ ລົດຫຼາຍເລີຍ ໜ້າໄປຊື່. ດຽວຊິເລາະເບິ່ງ ນີ້ ຕະຫຼາດເມືອງໂຂງ. ໂຂງເຊໂດນ ຕະຫຼາດໂຂງເຊໂດນແກ່ນ. ໂອ້ ເຂົາເຈົ້າເພິ່ນປິດຕະຫຼາດແລ້ວເດ້ນີ້ ມາສວຍແລ້ວນີ້ພີ່ນ້ອງ. ເມືອງຄົງ. ພີ່ນ້ອງ ຕອນນີ້ມາຮອດເມືອງຄົງແລ້ວເນາະ. ດຽວເບິ່ງເລາະຕະຫຼາດເບິ່ງ. ໂອ້ ມາສວຍແລ້ວມື້ນີ້ ຕະຫຼາດເພິ່ນເລີ່ມປິດແລ້ວ. ຄົງເຊໂດນ ຝາບັນດານແກ່ນ. ແຕ່ກີ້ຕອນເຮົາມາຊຸດນັ້ນ ເພິ່ນຂາຍເຄື່ອງຢູ່ຈຸດນີ້ນະ ລຽບຕາມແຄມເລີຍເນາະ. ໄປ ດຽວເລາະຊົມເບິ່ງບັນຍາກາດທາງດ້ານຂ້າງ ເພິ່ນຊິເປັນ ອັນນ່າ ຂາຍເສື້ອຜ້າເນາະ. ປ່າຂອງດົງ ເຮົາມາສວຍພີ່ນ້ອງມື້ນີ້. ຍາມຝົນເນາະ ເພິ່ນຊິເອົາແບບພວກອັນນັ້ນ ເປັນປູເປັນປາ ເປັນກົບເປັນຂຽດ ມາຂາຍຢູ່ຈຸດນີ້ນະ. ສວຍແລ້ວຂ້ອຍມານີ້ ປົກກະຕິຕອນເຊົ້າ ຕອນເຊົ້າໆເຮົາມາ. ໄປ ດຽວກະເທີນໄດ້ມາແລ້ວກະໄດ້ຍ່າງເລາະຊົມເບິ່ງ. ຄົງເຊໂດນ ດ້ານໃນຊິເປັນຂາຍແບບພວກຊີ້ນ ເສື້ອຜ້າຈຸດນະ. ໂອ້ ສວຍແຫຼະ ຄົນກໍຍັງມາຂາຍເຄື່ອງຫຼາຍເລີຍ. ຕອນນີ້ມາ ຂະໜົມ ນົມເນີຍ ຄົບເລີຍ. ປົກກະຕິເຮົາຕ້ອງມາແຕ່ເຊົ້າ ປະມານ 5 ໂມງພຸ້ນໃດ໋ ອັນນີ້ 7 ໂມງແລ້ວກໍມາເລາະ ນອນຕື່ນສວຍແລ້ວມື້ນີ້. ຕະຫຼາດເມືອງຄົງນີ້ກວ້າງໃຫຍ່ອີ່ຫຼີພີ່ນ້ອງ. ເນາະ ບັນຍາກາດພາຍໃນຕະຫຼາດກໍຊິປະມານນີ້ພີ່ນ້ອງເອີຍ. ດ້ານໃນ ຢູ່ເມືອງຄົງນີ້ມີອັນນັ້ນໃດ໋ ມີຄົນດັງໃດ໋ ນ້ອງຫ້ອງເນາະ ສາວຫ້ອງ ຢູ່ເມືອງຄົງ ເພິ່ນຂາຍເຄື່ອງຢູ່ຈຸດນີ້ແຫຼະ ແຕ່ວ່າເຄີຍເຫັນແລ້ວກໍທັກເພິ່ນເທື່ອໜຶ່ງເນາະພີ່ນ້ອງ. ອັນນີ້ກໍຊິປະມານນີ້ແຫຼະ ຕະຫຼາດເມືອງຄົງເຊໂດນ ແຂວງສາລະວັນເຮົາ. ໄປ ດຽວເຮົາອອກໄປນອກຕໍ່. ໄປພີ່ນ້ອງ ດຽວເຮົາອອກຈາກຈຸດນີ້ ເລາະເຂົ້າໄປເມືອງຄົງກ່ອນເນາະ. ຈຸດນີ້ຈະເປັນ ອັນນ່າ ສະຖານີຜູ້ໂດຍສານເມືອງຄົງ ຕາພານ ປາກເຊ. ໄປ ດຽວເຮົາຊິລອງພາຂີ່ມາທາງ ເຂົ້າໄປເບິ່ງເມືອງຄົງເກົ່າພຸ້ນແຫຼະ ເລາະຕາມແຄມນ້ຳເຊພຸ້ນແຫຼະບັດນີ້. ແຕ່ກ່ອນເດີນທາງເມືອເລົ່າງາມນີ້ ໄປເປັນເສັ້ນທາງນີ້ແຫຼະ ຂ້າມໄປນະ ຂົວບົວລະພາເນາະ. ໂອ້ ຂົວນີ້ກໍຍັງບໍ່ທັນໄດ້ແປງເນາະ ຍັງຄືເກົ່າຢູ່ ຍັງເປັນຂົວເຫຼັກຄືເກົ່າຢູ່. ແຖວນີ້ນ້ຳຖ້ວມເບິດເດ້ ແຖວນີ້ ໄດ້ຂີ່ເທື່ອ ຕອນຊ່ວງປີ 2018 ນ້ຳເຊກັນຂຶ້ນ. ອໍ 15 ໂຕນ ຫ້າມໄປເດັດຂາດ. ນີ້ເປັນຂົວໃໝ່ພີ່ນ້ອງ. ບໍລິເວນເຂດນີ້ເຮັດນາແຊງນະ, ໝູ່ບ້ານແຄມນ້ຳເຊນີ້ຈະເຮັດນາແຊງ. ດອກຄູນ ໂອ້ຍ ເຫຼືອງງາມເລີຍພີ່ນ້ອງ. ເຂດເມືອງຄົງເກົ່າພີ່ນ້ອງ. ລົມພັດເນາະ. ບ່ອນນີ້ແຕ່ກ່ອນເປັນທ່າເຊລົງໄປເດ້ພີ່ນ້ອງເອີຍ, ທ່າເຊເກົ່າບ່ອນນີ້ນະ. ບ່ອນວົງວຽນລົງໄປ ບ່ອນເພິ່ນຈອດລົດນີ້ນະ. ທາງນີ້ເຂົ້າໄປຄົງເນາະ. ດຽວຈັກໜ່ອຍເຮົາຊິພາຂີ່ລົດເຂົ້າໄປ ບ້ານແບບຢ່າງ ບ້ານຄົງໃຫຍ່ເດ້. ບໍລິເວນຈຸດນີ້ເປັນທ່າເຊເກົ່າລົງໄປເນາະ, ແຕ່ວ່າປັດຈຸບັນນີ້ເພິ່ນບໍ່ໄດ້ໃຫ້ທ່ຽວແລ້ວ, ເອົາດິນມາຖົມໃສ່. ວັດໄຕພູມພີ່ນ້ອງ. ດຽວພາມາເບິ່ງອີກຈຸດໜຶ່ງທີ່ສຳຄັນຂອງເມືອງຄົງເນາະ, ເປັນຈຸດເຊື່ອມຕໍ່ລະຫວ່າງສາຍນ້ຳເຊໂດນ ລະຫວ່າງເມືອງຄົງໃຫຍ່ກັບບ້ານບົວລະພາ. ເປັນເສັ້ນທາງອອກໄປເມືອງເລົ່າງາມ ຂ້າມເຊໄປພີ່ນ້ອງ. ໄປ ດຽວເຮົາພາໄປເບິ່ງບັນຍາກາດປັດຈຸບັນເປັນຈັ່ງໃດ, ຍັງທ່ຽວຄືເກົ່າບໍ່ດຽວນີ້? ຍິນຂ່າວວ່າຊິເຮັດຂົວໃໝ່ເບື້ອງນະ. ດຽວພາມາເບິ່ງຂົວເກົ່າກ່ອນເນາະ. ຈຸດນີ້ຂ້າມຟາກນ້ຳເຊໂດນໄປຕິເນາະ, ເກັບເງິນໄດ້ນີ້ເນາະ. 10,000 ບໍ່? ໂອເຄ. ຄ່າຂ້າມຂົວ 10,000 ພີ່ນ້ອງ. ດຽວນີ້ເພິ່ນມາລັດຢູ່ເທິງເນາະ. ອັນນີ້ຄືບັນຍາກາດຂົວຂ້າມນ້ຳເຊໂດນພີ່ນ້ອງ. ໂອ້ຍ ຍັງຄືເກົ່າພີ່ນ້ອງເອີຍ ບັນຍາກາດ ເຫັນແລ້ວກໍຄິດຮອດອະດີດພີ່ນ້ອງ. ແຕ່ກ່ອນຕອນຍັງນ້ອຍ ເມືອເລົ່າງາມເນາະ ກໍໃຊ້ເສັ້ນທາງນີ້ແຫຼະທ່ຽວ. ຍາມຝົນນີ້ມື່ນຂະໜາດເດ້ ຍາມຝົນນີ້ ໂອ້ຍ ໄປບໍ່ໄດ້ ໄປບໍ່ໄດ້ກໍບືນໄປແຫຼະພີ່ນ້ອງເອີຍ. ໂອ້ຍ ອັນນີ້ບັກເກົ່າ ຍັງນຳໃຊ້ໄດ້ຢູ່ບໍ່? ຄືເກົ່າເບິດເລີຍ ອີ່ຫຍັງທຸກຢ່າງ. ໂອ້ ອັນນີ້ຂົວຂ້າມນ້ຳເຊໂດນພີ່ນ້ອງ ຂ້າມໄປຍັງບ້ານບົວລະພາເນາະ ບ້ານບົວລະພາ ຂ້າມໄປຟາກນັ້ນ. ນີ້ ສາຍນ້ຳເຊໂດນ ພຸ້ນພີ່ນ້ອງເອີຍ ຂົວຂ້າມບ້ານປາກເຊືອກ ເບື້ອງນັ້ນບ້ານປາກເຊືອກ ຂ້າມໄປບົວລະພາ. ຕອນນີ້ຍັງກໍ່ສ້າງຢູ່ ຍັງບໍ່ທັນແລ້ວ ຄາດວ່າແລ້ວຕົວນັ້ນແຫຼະ ຂົວແຫ່ງນີ້ໄດ້ຍົກເລີກເລີຍ. ບັນຍາກາດສາຍນ້ຳເຊໂດນ ສວຍງາມເລີຍພີ່ນ້ອງເອີຍ ບັນຍາກາດ. ໂອ້ຍ ຂ້າມໄປນັ້ນບ້ານບົວລະພາເນາະ ແຕ່ວ່າເຮົາຊິບໍ່ໄດ້ພາໄປເບິ່ງເດີ. ໄປ ພາມາເບິ່ງຈຸດນີ້ ແລ້ວກໍຊິກັບຄືນກ່ອນ ອອກກັບທາງເກົ່າ ເຂົ້າໄປໂຄ້ງໃຫຍ່ພີ່ນ້ອງ. 10,000 ກີບເນາະພີ່ນ້ອງ ຄ່າລົດ ແຕ່ວ່າເຮົາບໍ່ໄດ້ຂ້າມ ກໍໄດ້ເສຍ. ອັນນີ້ຈະເປັນສູນຝຶກອົບຮົມນອກລະບົບ ໂຮງຮຽນປະຖົມສົມບູນຄົງຄຸ້ມເໜືອ. ໂອ້ ໂຮງຮຽນພະສົງ. ອໍ ໝາກມ່ວງຄືເລິກຂະໜາດ. ໄປ ບັດນີ້ເຮົາຊິຂີ່ຊື່ໄປເລີຍ ເມືອງຄົງ. ບໍລິເວນເຂດນີ້ຄືເອີ້ນວ່າເມືອງຄົງແທ້ໆແຫຼະເນາະ. ຄົງເຊໂດນນີ້ເປັນເຮືອນເກົ່າພີ່ນ້ອງ ເຮືອນເກົ່າອີ່ຫຼີຫຼໍເດ້ນີ້ ຕັ້ງແຕ່ເຂົາບໍ່ທັນໄດ້ປົດປ່ອຍພຸ້ນແຫຼະ ຄົງເຊໂດນ. ແຕ່ກີ້ແຖວນີ້ເປັນຕະຫຼາດເດີ ແຖວນີ້. ແລ້ວກໍສຳນັກງານປົກຄອງຫຍັງຕ່າງໆ ຢູ່ຈຸດນີ້ໃດ໋ ຢູ່ແຕ່ຕາມນ້ຳເຊນີ້. ບັດນີ້ເພິ່ນຍ້າຍເນາະ ຍ້າຍອອກໄປຢູ່ທາງນອກພຸ້ນ ຢູ່ແຖວໂຮງເລື່ອຍມີໄຊ. ດຽວຊິພາເລາະທົ່ວເບິ່ງ. ອໍ ເຮືອນຫຼັງນີ້ ເຮືອນເກົ່າເດ້ພີ່ນ້ອງ ເຮືອນຫຼັງນີ້. ໂອ້ ຕຶກອາຄານຫຍັງຕ່າງໆ ຈະຄ້າຍໆຄືນັ້ນ. ໂຄງການກໍ່ສ້າງຫໍຫຼັກເມືອງ. ໂອ້ ຫໍຫຼັກເມືອງຊິຢູ່ຈຸດນີ້ໄດ໋ບັດນີ້ ເມືອງຄົງ. ໂອ້ ສະແດງວ່າຈຸດໃຈກາງເມືອງຄົງຢູ່ຈຸດນີ້ເນາະ. ແຕ່ວ່ານ້ຳມັນຕິເນາະ ຊິຖ້ວມ ຍາມນ້ຳຖ້ວມມານີ້ຖ້ວມເບິດໂລດແຫຼະ. ໂຮງຮຽນມິດຕະພາບ ແຂວງສາລະວັນ. ອັນນີ້ມັດທະຍົມສຶກສາຕອນຕົ້ນເມືອງຄົງເຊໂດນ. ຕອນຕົ້ນຈະຮຽນຢູ່ນີ້ ແລະຕອນປາຍຈະໄປຮຽນຢູ່ພຸ້ນ ຢູ່ໃນເມືອງຫັ້ນເນາະ. ປະຖົມສົມບູນຄົງເຊໂດນນີ້ກໍຍັງຄືເກົ່າຢູ່. ນີ້ ໂຮງຮຽນອະນຸບານຄົງເຊໂດນ. ໂອ້ ໃກ້ກັນເລີຍເນາະ ຕິດກັນ. ເດີ່ນເຕະບານ ສະໂມສອນ. ຈຸດນີ້ຈະເປັນຫ້ອງການກະສິກຳແມ່ນບໍ່? ຫ້ອງການກະສິກຳ ແລະ ສິ່ງແວດລ້ອມ. ໂອ້ ຢູ່ຈຸດນີ້ເນາະ. ເມືອງຄົງ ຕຶກອາຄານແບບເກົ່າເບິດເລີຍເດ້ນີ້ ຈຸດໆນີ້. ຄົງໃຫຍ່ຄົງນ້ອຍເນາະ. ແຕ່ກີ້ເປັນທາງແດງເດ້ແຖວນີ້ ທາງເຂົ້າມາຍາກໆ. ຄົງນ້ອຍນີ້ບ້ານບົວໄລບໍ່? ບົວໄລຕຳບັກຫຸ່ງ. ນີ້ວັດຄົງນ້ອຍ ບັດນີ້ວັດຄົງນ້ອຍ. ບ້ານຄົງນ້ອຍ ຄົງໃຫຍ່ຄົງນ້ອຍ. ອອກມາສົນບ້ານແລ້ວພີ່ນ້ອງ ບາດນີ້. ໂອ້ ເສັ້ນທາງນີ້ເຂົ້າໄປໃສເດ? ຄືວ່າເຮັດຄັກແທ້ເນາະ. ອໍ ທົ່ງນາແຊງ ຄັກເລີຍ. ເຮືອນບົວໄລຢູ່ໃສເນາະ? ເຮືອນບົວໄລເນາະ. ໂອ້ ບັນຍາກາດດີອີ່ຫຼີພີ່ນ້ອງ ແຖວນີ້ ທົ່ງນາ ທົ່ງນາແຊງ ພູຄົງ. ອໍ ໂທ້ ບັນຍາກາດງາມອີ່ຫຼີພີ່ນ້ອງເອີຍ. ງາມອີ່ຫຼີເຂົ້າແຖວນີ້. ອໍ ໂທ້ ສຸດຍອດບັນຍາກາດ. ໂອ້ ບັນຍາກາດງາມເລີຍພີ່ນ້ອງເອີຍ. ເຂົ້າສຸກເບິດແລ້ວ ເຂົ້າສຸກເບິດແລ້ວ. ບັນຍາກາດຕອນເຊົ້າໆ ໂອ້ຍ ງົດງາມຫຼາຍພີ່ນ້ອງ. ຈຸດກວດກາສິນຄ້າກະສິກຳ. ສວຍງາມເລີຍ. ອ້າວ ບາດນີ້ອອກມາປະກົບໃສ່ເສັ້ນທາງເລກທີ 13 ໃຕ້ແລ້ວບາດນີ້. ນີ້ ອ້າວ ອັນນີ້ຄືພາບບັນຍາກາດເມືອງຄົງເດີ ໂດຍລວມພີ່ນ້ອງ. ມາຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງຕິດຕາມຊົມເບິ່ງ. ລ້ຽວຊ້າຍຂຶ້ນໄປ ໄປນະຄອນປາກເຊເນາະ, ລ້ຽວຂວາກັບມາເຂົ້າໄປເມືອງຄົງຄືເກົ່າ. ພູຄົງພີ່ນ້ອງ ສວຍງາມເລີຍ. ເອົາ ຂອບໃຈທຸກທ່ານທີ່ຕິດຕາມຊົມເດີ. ພົບກັນຄລິບໜ້າ ສະບາຍດີ.